ນີ້ຄໍເກືອບຫັກ. ສຳພາດຕົວຈິງເລີຍບໍ່ໄດ້. ນີ້ນັ່ງມັນຈົບ. ໝູ່ແລ່ນນຳຫຼັງບໍ່ໄດ້ເຫັນນັອດມັນບໍ່? ບອກວ່າກໍໄດ້. ໂອ້ ສຸດຍອດເດ້ ນ້ອງ ສອງເຖົ້າເພິ່ນ ລູກນ້ອຍຈັກຢືມໃຜບໍ່? ຢືມໄປເຖົ້າ ເນາະ ຮ້ອຍນີ້ ຄັກແນ່ນີ້. ເຮັດຫຍັງເນາະ? ເປັນຈັ່ງໃດເຈົ້າ? ຕໍ່ມາພີ້ກ່ອນ ພີ່ນ້ອງ ເອົາສັ້ນໆພໍ ເອົາສັ້ນໆພໍ. ເອົາ ເປັນຈັ່ງໃດນີ້ ຄືຕົວໃດ? ນັ້ນແຫຼະ ໄປມື້ນີ້ແຫຼະ ເປັນຈັ່ງໃດ ແບບເມື່ອຍບໍ່ ຫຼືແນວໃດ ເປັນມີຫຍັງ ບັນຫາຂັດຂ້ອງຫຍັງບໍ່ ຫຼືແນວໃດ? ທຳແຫຼະ. ໂອ້ຍ ກໍບໍ່ໄດ້ເອົາທົ່ວອີກ. ມັນເປັນຈັ່ງໃດ? ມັນເປັນຈັ່ງໃດດຽວນີ້ນະ? ມັນເປັນ ແຕ່ວ່າບໍ່ເຈັບສ່ຳວານນີ້. ໂອເຄເລີຍນະ ກິນຢາແກ້ອັກເສບໄດ້ບໍ່? ແທ້ບໍ່ ຫຼືວ່າເປັນຜີ? ອັນນັ້ນເຂົາຊິເອີ້ນແກນມັນອັກເສບ ແລ້ວກໍທໍ່ສົ່ງອັກເສບ ສອງຢ່າງນີ້. ສອງຢ່າງນີ້ເນາະ. ແມ່ນ ປະມານສອງຢ່າງນີ້. ຂ້ອຍຢ້ານທໍ່ເດ້ເນາະ. ເປັນລຳບໍ່ລະ? ເຮັດແນວໃດ? ເຮັດແນວໃດ? ເປັນແນວໃດ? ມີຫຍັງກັນນະ? ມັນຄືຫຍັງ? ແປວ່າຫຍັງ? ເຈັບແຮງແລ້ວບໍ່? ຮະ? ຮະ? ຍອມຫຍັງນະ? ຫຼັງບໍ່ໄດ້ເຫັນບໍ່ ນອນລົດນອນລາງເອົາໄວ້ຢູ່. ໂອ້ ພາກັນໂຕນແຮງອີ່ຫຼີ ໂລດເລີຍເນາະ. ເບິ່ງສີໜ້າຄົນກໍເລີ່ມສີນັ້ນແຫຼະ ພີ່ນ້ອງ ເບິ່ງແຕ່ລະຄົນກໍເປັນແນວໃດ? ມີແຕ່ແບບ ມີແຕ່ພະຍາດເຂົ້າໄປນຳກັນນະ. ເບິ່ງແບບໜ້າຕາຊີດນະ. ສາມຄົນເດ້. ກິນຢາ ໄດ້ ກິນຢາ ພັກຜ່ອນເນາະ. ເມື່ອເຮືອນນີ້ບໍ່ໄດ້ນອນລະ. ຫຼັບ ຫຼັບ. ເອົາ ແນວໃດກໍຂອບມົກຂອບໃຈເດີ ໝູ່ຄູ່ເດີ ໄປນັ້ນ ຮ່ວມງານນຳກັນເນາະ ໄປເນາະ ພີ່ນ້ອງເອີຍ ໄປຊ່ອຍ. ເອົາ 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 ຜູ້ເລຍແທ້ນີ້. ຄຽດກັບເມຍບໍ່ ຫຼືແນວໃດ? ອັນໃດເຕ້ຍປອດໆມານະ ໃຜແທ້? ອ່າຮະ ຂາຍລົດສີ່ຫ້າຄັນນີ້ພໍຢູ່ບໍ່ຄັນ? ກໍບໍ່ປານນັ້ນ ສອງຄັນກໍພໍ. ບໍ່ ເຫັນວ່າກໍລົດອ້າຍກໍ 40,000 ປາຍ ອັນນັ້ນກໍ 80,000 ປາຍ ສອງຄັນກໍພໍ. ຢືມພໍຄັນໜຶ່ງນະ. ຢືມແດ່. ເອົາ ຂອບໃຈເດີເຈ້ເດີ. ຂອບໃຈຄືກັນ. ເຮັງໆ ລວຍໆ ລວຍແລ້ວກໍລວຍອີກເນາະ. ຂອບໃຈເດີ ຂອບໃຈເບິດທຸກຄົນ ຄືກັນເດີ. ຄືກັນ ຄືກັນ. ເປັນແນວໃດ? ຮະ? ປະສົບການສອງມື້ລຽງ. ຄົບ ຄົບເລີຍ ຄົບແບບບໍ່ຕ້ອງໃຫ້ເວົ້າ ໃຫ້ເບິ່ງຄລິບເອົາ. ແຕ່ຂະໜາດຂ້ອຍໄປເທົ່າໃດປີ ຂ້ອຍຍັງບໍ່ໄດ້ເຈີ ຄືມື້ນີ້ ອັນໄປຊ່ອຍໄພນ້ຳຖ້ວມ ມີຮອດຕີມວຍ. ໂອ້ໂຫ ຫາກເອົາ ຫາກກໍເຫັນແຕ່ບໍ່ມີເນາະ. ໃຫ້ເຫັນແຕ່ໃນທີວີ. ຄັກໆໆໆ. ບໍ່ເຄີຍລົ້ມຊ້ຳໃຊ່ບໍ່? ຮະ? ລົ້ມກໍບໍ່ເຄີຍ. ເວົ້າເລື່ອງລົ້ມຂອງເຈົ້າ. ຂ້ອຍຝາກເຈົ້າໄວ້ຂະໜາດ ຂ້ອຍດຶງເຈົ້າໄວ້ຢູ່ ນີ້ແຕ່ຂ້ອຍປ່ຽນຄົນເນາະ. ບ່າວຍາວນີ້ກະ ພີ່ນ້ອງເອີຍເນາະ ໂອ້ຍ ບໍ່ແມ່ນຮຽບຮ້ອຍແລ້ວບໍ່ຈັກ. ຢູ່ ຍັງຢູ່. ໂອ້ຍ ມີແຕ່ຢາກໃຫ້ກັນຮຽບຮ້ອຍ. ໂອ້ຍ ຍັງຢູ່ ຍັງສືບພັນໄດ້ຢູ່ ຍັງຢູ່. ຊິບໍ່ ສອງໜ່ວຍນະ ຄືເຫັນເປັດຕະຍອດຢູ່ດອກ. ກໍບໍ່ເຫຼືອແລ້ວ ເປັນບັດໃຫ້ເກີກຢູ່ແລ້ວ. ໂອ້ຍເນາະ ສະ ສົ່ງລາວ. ເປັນຫວັດແຕ່ຄື ຫຍັງນະ ບໍ່ ຕັ້ງມີແຕ່ໄດ້ເຈັບປວດນີ້ໄດ້ໄປຮອບນີ້ໄດ້ບໍ່ຍາວ ຈັກເປັນຫຍັງ. ໄປດ້ວຍໃຈ ໄປດ້ວຍໃຈ ໄປດ້ວຍໃຈ. ໂອເຄ ໂອເຄ ຍັງບໍ່ແລ້ວ. ເພື່ອນກໍມານີ້ ລືມໄປໄດ້ ລົດເຕັ້ນບໍ່ໄດ້ກໍຫຍ້ວຍໆມາຢູ່ ຫຍ້ວຍໆ ຍັງວ່າຫຍ້ວຍໆ. ເອົາມາແກ້ຂ່າວກັນ ອັນນີ້ບໍ່ແມ່ນສົ່ງບ່າວຍາວເດີພີ່ນ້ອງເດີ ສົ່ງເກົ່າ. ບໍ່ຄິດວ່າຂ້ອຍຊິເອົາໄປໃສເລີຍບໍ່ ເຫັນວ່າກັນຕິເນາະ. ລູບຄຳ ລູບຄຳຢູ່ເຮົານະ. ບໍ່ແມ່ນລົດອ້າຍ ຢືມເລີຍ. ອ້າຍກໍໄດ້ຢືມເຂົາຂີ່ຄືກັນນີ້. ຢືມຕໍ່ບໍ່? ຄັກໆໆ ມາເວົ້າແມ່ນຄັກເວົ້ານີ້ ແມ່ນຄັກໃຫ້ເດ້ ເຫັນບໍ່ ເຫັນບໍ່ ພວງມາໄລໝູນນີ້ ເປັນນ້ຳຕາມັນ ໃຫ້ເດ້ ເຫັນບໍ່ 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 ເດ້ ເຫັນບໍ່ ເຫັນບໍ່ ເຫັນບໍ່. ຢາກໃຫ້ເພິ່ນໄປຣີວິວຢູ່ເດ້ຫັ້ນ ລາວເປີດຮ້ານນົມ. ໃຊ່ ອັນເປັນອັນນັ້ນບໍ່ ຮ້ານນັ້ນເຮົາເວົ້າກັນບໍ່? ແມ່ນ. ມັນຊິປະມານນີ້ ເນາະ. ຖ້າມີຄົນເບິ່ງຫຼາຍນະ ຊິປະມານນີ້. ໂອ້ ອ້າຍຕອນສະໄໝລົດຈັກຄືກັນ. ນີ້ໆໆໆ ນີ້ໆໆ ຮອດໂຮງຮຽນນະ ຮອດບ້ານນະ. ຕຽງແລ້ວ. ແຫຼະ ໂອ້ ບອນ ໂຊນິກ ໂຊນິກ ບຶ້ນ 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 ແຫຼະ ແຕ່ກ່ອນ ໂຊນິກໄທນີ້ ໂອ້ຍ ສຽງກ້ອງຄັກ. ບໍ່ແມ່ນເວົ້າເດີ ຂວັນໃຈຕຳຫຼວດຈະລາຈອນ. ຄ້າຍອັນວ່າເຂົາເອໃນອັນວ່າໂລງຈົບນະ. ແທ້ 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 ແມ່ນ ແທ້. ເຈົ້າຄືບໍ່ມ້ຽນລູກພີ່? ຮະ? ເຈົ້າຄືບໍ່ມ້ຽນໃຫ້ໝູ່ເຮົາເຫັນ? ອັນຫຍັງ? ລົດນັ້ນແຫຼະ. ເອົາລົດ ນາວ ກໍມັນກໍຕົກອັບເດ້ ກໍຂາຍອອກ ເນາະ. ຂາຍໄປໄດ້ບໍ່? ອັນນັ້ນເດ້ ບໍ່ເອົາບໍ່? ມາຖ່າຍຮູບບໍ່? ດຽວວ່າຈະຖ່າຍໃບຍ້ອງຍໍເດ້. ເອົາແມ່ມາຖ່າຍໄປຊ່ອຍໄພນ້ຳຖ້ວມ. ໄດ້ແລ້ວ ບໍ່ໄດ້ເອົາມາຖ່າຍເບິ່ງດູ ຊິເອົາໄປເບັ່ງໝູ່. ກໍໄປເອົາແມ່ລົດນະໄປ. ເນາະ ສາຍເບັ່ງນີ້ກໍໄດ້. ກໍພີ່ ຫຍັງນະ? ຄິດວ່ານະເດດ. ເມື່ອຍ ໂພດໂພອີ່ຫຼີ. ເອົາ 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 ຫຼໍ່ລີ. ເອົາມານີ້ ສົ່ງໃຫ້ ນະ. ໃຫ້ລອກລາຍ. ແຕ່ຜິດ ແຕ່ວ່າທີ່ຈິງນັ້ນ ນ້ອງນິວນີ້ຫຼໍ່ໄດ໋ພີ່ນ້ອງ. ແຕ່ວ່າ ແມ່ນ ຕະກີ້ ແມ່ນ ແຕ່ວ່າຖ້າເອົາຕົບເຈືອແບບເຕັມຄັກນີ້ ໜ້າຕາດີເດ້ ບໍ່ແມ່ນວ່າເວົ້າເນາະ. ແຕ່ວ່າຕ້ອງກິນຫຼາຍໆ ກິນຫຼາຍໆ ກິນຊ້ຳໆ ຄືໄອ້ຕຽງຫຼາຍໆ. ອັນນີ້ກໍບໍ່ດີ ອັນນີ້ກໍບໍ່ໄຫວແລ້ວ ບໍ່ເອົາ ບໍ່ໃຫ້ຮຽນສູດໄດ້ແບບນີ້. ເຈົ້າຂອງບໍ່ຮ້ອງຫາ. ບໍ່ ແຕ່ຄາວນ້ອງເພິ່ນນັ້ນ ໂອ້ ເພິ່ນຢາກໃຫ້ຖ່າຍກັນ ຖ່າຍນ້ອງເພິ່ນແດ່. ເອົາ ມັນເປັນທີ່ລະລຶກ ນີ້ຍາກເດ້ ເພິ່ນຈະໃຫ້ ຖ່າຍກໍຢ່າເອົາຕາມນ້ອງຫຼາຍເດີ. ເອົາລົດ ບໍ່ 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 ເຮົາບໍ່ມີລົດ. ໜຶ່ງ ສອງ ສາມ ໂອເຄ. ບໍ່ແມ່ນຫຍັງເດ້ FC ສົ່ງມາວ່າ ບໍ່ຍາມມາແກະເອົາເຄື່ອງນີ້. ພີ່ຖ່າຍ ແມ່ນບໍ່ ພີ່ນະ. ມາ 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 ກັນບໍ່? ກັນ ກັນ ແມ່ນ ໜຶ່ງ ສອງ ໂອເຄ. ເດ້ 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 ເດ້. ມາ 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 ຄຳວ່າ ມາຖ່າຍນຳກັນ ມາໂດດ ມາ ມາເຮີ້ຍ ມາ ຄຳເວົ້າໃຫ້ສັນ ມາ. ມັນເທື່ອລະຄົນ. ຖ່າຍຫຍັງເທື່ອລະຄົນ. ມາ ເຈ້ ຈັກບໍ່ເກັ່ງບໍ່ຫຍັງເນາະ. ເຈ້ນ້ອຍເຈ້ໃຫຍ່. ມີທັງນ້ອຍໃຫຍ່ເນາະ ມື້ເນາະ. ມີທັງນ້ອຍທັງໃຫຍ່. ມາ ລຽງກັນຈັບເຈືອ ໃຫ້ເຂົ້າແຖວຈັບເຈືອ. ເຂົ້າຊິດໆນະ. ເຂົ້າ ຢ່າເຮັດຊ້ອນກັນແມ້. ບັງກັນນະໝໍນ. ຢ່າບັງກັນ. ເຮົາບັງກັນບໍ່? ບໍ່ ບໍ່ ບໍ່. ງູຂຽວເລີຍ. ບໍ່ເຈົ້າຂອງເນາະ. ບໍ່ໄດ້ວາງໄຟຕິ. ບໍ່ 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 ບໍ່. ໜຶ່ງ ສອງ ກ້ອງນີ້ເດີ ບາດນີ້ ໜຶ່ງ ນີ້ ຈັ່ງຜິດນຳ. ໂອ້ ງາມ ງາມ ງາມ. ນັບມື້ແຮ່ງຊິເຕ້ຍໄດ້ຫຼັງກ້ອມເດ້. ເທົ່າໃດ ເທົ່າໃດ ຄວາມສູງເທົ່າໃດ? ໂອ້ ຄືໃຫ້ຢືນ. ເບິ່ງ ເບິ່ງ ເບິ່ງເລີຍ. ເບິ່ງ. ໄອ້ຫຼີ ມັນຮູ້ສຶກເຕ້ຍເດ້ນະ ມັນຈັກຈັ່ງໃດ. ໂອ້ ຄືເດັກນ້ອຍ ຄືເດັກນ້ອຍ. ໄປເບັ່ງເຂົາບໍ່ໄດ້ແລ້ວ. ເທົ່າໃດ ຄວາມສູງເທົ່າໃດ? 150 ບໍ່? ແມັດ 50. 150. 155. 56. ນະ 160 ນີ້ ບີກໍ 160. ນະ ຫັ້ນແຫຼະ ພີ່ນ້ອງເອີຍ ກະມາຖ່າຍເກັບໄວ້ເປັນທີ່ລະລຶກ ແຕ່ວ່າ ຜິດພາດໄດ້ມາຢືນໃກ້ກັນ. ມານີ້ເບິ່ງຫາ ອັນຈະຢືນນີ້ລົງ. ຍັງບໍ່ໄດ້ຊ້ຳເລີຍ ຢ່າເລີຍ. ຂະໜາດຂຶ້ນໂດຍເນາະ ໂທດໂພ. ດຽວຂ້ອຍນີ້ ເອົາ ຜູ້ນີ້ຂະໜາດຂຶ້ນນີ້ຍັງບໍ່ຊ້ຳບໍ່? ເອົາຈັບກ້ອງຖ່າຍເພິ່ນກ່ອນ. ເຊື່ອ ໂອ້ ເຈົ້າໄດ້ຊັ້ນ ຊ້ຳແລ້ວເຈົ້າເນາະ. ໂອ້ ສູສີແລ້ວ ຂ້ອຍກັບຜູ້ໜຶ່ງແລ້ວ ບໍ່ຍາເອີຍ. ໂອ້ຍ ເດັກເນຍ ໄປຢາກເຕ້ຍເນາະ ບໍ່ມີໃຜຢາກເຕ້ຍເນາະ. ກະຊັ້ນນະ ຈັ່ງເອົາໃໝ່ ເຮັດໄດ້ໃດ. ຄືບໍ່ທັນແລ້ວ ມັນບໍ່ທັນແລ້ວ ເຮັດໄດ້ໃດ. ບັດລົງທ້າຍກໍຊິເລີ່ມຊິໄດ້ຕີມວຍແບບນັ້ນແລ້ວເນາະ ບັດ. ກໍບໍ່ເປັນຫຍັງ ກະນີ້ແຫຼະ ມັນມາບ້ານເມືອງເຮົາແລ້ວກໍມີຄົນສົ່ງເຂົ້າຢູ່ດອກ. ມັນຢູ່ໃກ້ບ້ານເດ້. ຫຍັງນະ? ເອົາຄ່ານ້ຳຂຶ້ນແດ່. ໂອ້ ຫວັງດີ ຫວັງດີ ຫວັງດີ. ແຊວໄດ້ພີ່ນ້ອງ. ໂອ້ ແຊວເລີຍ. ບໍ່ ຄຳຜູ້ຊາຍກໍຢ່າແລ້ວ ຂຶ້ນບໍ່ຂຶ້ນກໍຢ່າແລ້ວ ຄ່າຄ່ຳ. ອັນນີ້ເຮົາກໍມາລວມໂຕກັນກ່ອນຊິແຍກຍ້າຍກັບບ້ານກັບຊ່ອງ ພີ່ນ້ອງເອີຍ ກໍເພາະວ່າເຮົາ ອັນມາແຕ່ພຸ້ນກະເດິກເຕີບແຫຼະ 10 ໂມງປາຍ ກະປະມານ 10 ໂມງປາຍ ຂັບລົດມາ ເພາະວ່າທາງມັນຍາກແດ່ເນາະ ກະຄ່ອຍມາ ພີ່ນ້ອງເອີຍ. ຂະໜາດນັ້ນ ປ້າ ລົດເພ ABS ຂອງຂ້ອຍຂຶ້ນເລີຍ ນ້ອງນິວເຮັດຕັບຕັບ ມັນກະບໍ່ດີ ຊ່ວງລ່າງມັນມີບັນຫາ ກະຕ້ອງເຂົ້າສູນ ແມ່ນ ເພື່ອບັດຖອຍຫຼັງ ຖອຍຫຼັງ ເຮົາເຮັດຫຍັງຈັ່ງຢູ່ ເອົ້າ ລົດເປັນຫຍັງ ແຕ່ວ່າແມ່ເຜິ້ງເວດຫັງເຈັບຈັກ ເອົາເນາະ ເອີ ໂຕເຕັນບໍ່ ໄປແລ່ນຫາເກັບນອນໄດ້ແລ້ວ ຫາເກັບນອນໄດ້ຢູ່ ໂອ້ຍ ຕັບໄປແລ້ວກະເມຍເນາະ ເອົາລະລົດ ໄດ້ຍິນບໍ່ຕາວ່າດຽວນີ້ພີ່ນ້ອງເອີຍ ເອີ ບໍ່ໄຫວ ມີຫຍັງອີກເດ ມີຫຍັງ ໂຕນກຸມກູນີ້ຄໍເກືອບຫັກ ສຳພາດ ສຳພາດຕົວຈິງເລີຍໄປໄດ້ ນີ້ນັ່ງ ນັ່ງ ນັ່ງມັນຈົບ ໝູແລ່ນຳຫຼັງບໍ່ໄດ້ເຫັນນັອດມັນບໍ່ ເອີ ເນາະ ເອີ ມັນແມ່ນຈັກ ບໍ່ດອກເອີຍ ບໍ່ດອກ ຂອງແຣັບເຕີ ຂອງແຣັບເຕີ ບໍ່ດອກ ເປັນຈັ່ງໃດ ບອກວ່າກໍໄດ້ ໂອ້ ສຸດຍອດເດ້ ນ້ອຍສອງເຖົ້າເພິ່ນ ລູກນ້ອຍຈັກຢືມໃຜບໍ່ ຢືມໄປເຖົ້າ ເນາະ ຮ້ອຍນີ້ ເອີ ຄັກແນ່ນີ້ ເອີ ໄປຈົນລືມລູກລືມເຕົ້າ ເນາະ ເກືອບແຈ້ງເລີຍ ໂອ້ ຈັກໂມງເລີຍ ເອົາ ຂອບໃຈເດີນ້ອງເດີ ທີ່ໄປຊ່ອຍກັນເດີ ຂອບໃຈຫຼາຍໆ ເດີ ເປັນຫຍັງເນາະ ເປັນຈັ່ງໃດເຈົ້າ ຕໍ່ມາພີ້ກ່ອນ ພີ່ນ້ອງ ເອົາສັ້ນໆ ພໍ ເອົາສັ້ນໆ ພໍ ເອົາ ເປັນຈັ່ງໃດນີ້ ຄືຕົວໃດ ເອີ ນັ້ນແຫຼະ ໄປມື້ນີ້ແຫຼະ ເປັນຈັ່ງໃດ ແບບເມື່ອຍບໍ່ ຫຼືຈັ່ງໃດ ເປັນມີຫຍັງບັນຫາຂັດຂ້ອງຫຍັງບໍ່ ຫຼືຈັ່ງໃດ ທຳແຫຼະ ໂອ້ຍ ກໍບໍ່ໄດ້ເອົາທົ່ວອີກ ມັນເປັນຈັ່ງໃດ ເອີ ມັນເປັນຈັ່ງໃດດຽວນີ້ນະ ມັນເປັນ ແຕ່ວ່າບໍ່ເຈັບສ່ຳວານນີ້ ໂອເຄເລີຍນະ ກິນຢາແກ້ອັກເສບໄດ້ບໍ່ ແທ້ບໍ່ ຫຼືມັນເປັນຜີ ບໍ່ມີ ບໍ່ຮູ້ສາເຫດ ບໍ່ນະ ມັນລັກສະນະນີ້ ມັນຊິມີ ເອົາ ບໍ່ນີ້ເວົ້າ ເອົາ ເວົ້າແບບບໍ່ຍາວບໍ່ໄດ້ອາຍເລີຍ ເອີ ເວົ້າແບບ ຂໍອະນຸຍາດບາດຄຳ ບໍ່ຕຽງກໍຊິເວົ້າບໍ່ອາຍຄືກັນເນາະ ເວົ້າແບບແປນໆ ນີ້ນະ ມັນ ເຈົ້າບໍ່ອາຍ ຂ້ອຍກໍຊິຕັ້ງໃຈຟັງນະ ເຈົ້າກໍບໍ່ອາຍນຳໝູ່ ເຈົ້າກໍໄດ້ ນີ້ຜູ້ຍິງ ເອີ ສອງຄົນນີ້ ມັນຊິມີລັກສະນະທີ່ວ່າ ໜຶ່ງນີ້ ອັນນັ້ນເຂົາຊິເອີ້ນແກນມັນອັກເສບ ແລ້ວກໍທໍ່ສົ່ງອັກເສບ ສອງຢ່າງນີ້ ສອງຢ່າງນີ້ເນາະ ແມ່ນ ປະມານສອງຢ່າງນີ້ ຂ້ອຍຢ້ານທໍ່ເດ້ເນາະ ເປັນນ້ຳລຳບໍ່ລະ ເປັນນ້ຳລຳບໍ່ ເອົາ ມັນ ເອົາ ມັນກໍ ບໍ່ແມ່ນແປັບ ເປັນນ້ຳທໍ່ຍ່ຽວເດ້ ເອີ ບໍ່ ເພາະວ່າມັນຊິເປັນຕະກີ້ ຮູ້ສຶກ ແມ່ນ ເພາະວ່າ ຮູ້ສຶກວ່າຂ້ອຍຍ່ຽວໆ ແລ້ວ ມັນແສບແມ່ນບໍ່ ແມ່ນ ເອີ ນັ້ນແຫຼະ ມັນຊິລິ້ງກັນເບິດເລີຍນະພີ່ນ້ອງ ມັນລິ້ງກັບທໍ່ ມັນຕ້ອງໄຫຼຜ່ານເປັນລະບົບເຕົ້ານ້ຳ ກອງນ້ຳສະອາດນີ້ນະ ປະມານນັ້ນແຫຼະ ແມ່ເຖົ້ານອນບໍ່ຫຼັບເດ້ ຜູ້ລູກເຂີຍເຈັບຫຳ ແມ່ເຖົ້າເປັນຫ່ວງຜູ້ນັ້ນບໍ່ນະ ອ້າວ ໂອ້ ຫ່ວງເມຍ ໂອ້ ຫ່ວງແທ້ໆ ນີ້ ຍັງຢືນ ເຫັນວ່າແມ່ເຖົ້າແພງກະ ເອີ ໂອ້ ເມຍກະ ໂອ້ ສົ່ງໝົດມື້ ໄປໄດ້ ສົ່ງໝົດມື້ເບາະ ສົ່ງຫາ ເອີ ເປັນຈັ່ງໃດ ສົ່ງ ໄປຫາໝໍບໍ່ເຮີ້ຍ ບືນ ແລ້ວບໍ່ເປັນຫ່ວງເນາະ ເປັນຫ່ວງ ໂອ້ ມັນກໍມີອັນດຽວເນາະ ເອີ ກໍແນວນັ້ນແຫຼະ ເອີ ບາງທີກໍທໍ່ສົ່ງອັກເສບ ແມ່ນ ກໍມັນນີ້ອ້າຍເຄີຍເປັນມາແລ້ວ ອ້າຍຜ່ານມາເບິດແລ້ວ ເລື່ອງອຸປະສັກຢ່າງອື່ນບໍ່ ຄວາມເມື່ອຍບໍ່ ກໍເມື່ອຍຢູ່ແລ້ວພີ່ນ້ອງ ເຮົາກໍເຈີເລື້ອຍໆ ແມ່ນ ແຕ່ກໍບໍ່ຍາກ ມັນກໍບໍ່ເວົ້າກັນແລ້ວ ມັນຄຳວ່າລຸ້ນ ຄຳວ່າເວົ້າ ອັນນີ້ກໍຖືວ່າເຖົ້າແລ້ວແຫຼະ ໃນວົງການນີ້ເນາະ ເຈີເລື້ອຍແລ້ວ ຕິດບໍ່ຕຽງເລີຍ ບໍ່ຕຽງຄົນແລກ ແລ້ວກໍຕໍ່ມາກໍຕ້ອງບໍ່ຍາວ ແມ່ນ ເພິ່ນຂຶ້ນໄປຊັ້ນໝາກມ່ວງ ດຶງຂາເພິ່ນລົງມາ ໄປ ຕອນນັ້ນນະ ເອີ ແບບນັ້ນນະ ພີ່ນ້ອງເອີຍເນາະ ກໍມ່ວນໆ ໂດຍລວມນີ້ມ່ວນ ພີ່ນ້ອງເອີຍ ມັກ ແຕ່ກໍອັນນັ້ນເດີ ໄປຫາໝໍແລ້ວກໍບໍ່ມີຫຍັງຫຼາຍດອກ ແຄ່ຢາແກ້ອັກເສບມາກິນກໍເຊົາ ບໍ່ເປັນຫຍັງ ຂ້ອຍກໍເຄີຍເປັນຢູ່ ໂດຍ ແຕ່ກ່ອນນັ້ນເພິ່ນໃຫ້ຕົ້ມກິນຫວານໃບ ມັນເປັນໃບ ບໍ່ມີບັນຫາຫຍັງ ກໍເຄີຍເປັນ ຖ້າມັນບວມ ມັນໄຂ່ ມັນໃຫຍ່ນີ້ມີບັນຫາແລ້ວ ຕ້ອງຖືກມີດໝໍແລ້ວ ມັນເປັນຈຸດອ່ອນຂອງຜູ້ຊາຍຫຼາຍຄົນ ຖ້າໄປສອບຖາມມັນສ່ວນຫຼາຍຢາກເປັນທຸກຄົນ ກະແມ່ນ ກະມີ ກະຄືຜູ້ຍິງກໍເປັນນັ້ນແຫຼະ ແມ່ນ ນັ້ນແຫຼະ ຈັກເບິດ ຂ້ອຍຍັງບໍ່ຮູ້ ແມ່ນບໍ່? ຍິງມັນຍັງວະ ຕົກຂາວ ເຂົາບໍ່ເປັນເດ້ ບໍ່ເປັນ ແຕ່ວ່າມີໄຂ່ຄືກັນ ຈັກເຈົ້າ ດຽວມາສົ່ງ ເອີ ຍັງບໍ່ໄດ້ ຈັກບອກຜົວ ຄືໄອ້ສຸກແຄ່ ເອີ ນີ້ ອ່ະ ມາ ໂອເຄ ບໍ່ຍາວ ໄດ້ລະ ເປັນແນວໃດ ຜູ້ແລກກໍດີນີ້ ເດີພີ່ນ້ອງເດີ FC ກໍ ຄອມເມັນຫຼາຍນະ ເຈ້ນ້ອຍສູ້ໆ ເຈ້ນ້ອຍສູ້ໆ ເຈ້ນ້ອຍສວຍຈັງ ເພາະວ່າເປັນບຸກຄົນໃໝ່ໃນທີມງານທີ່ວ່າໄປ ເພິ່ນກໍຢາກໃຫ້ກຳລັງໃຈນະ ແຕ່ຄືແຕ່ເຮົານີ້ບໍ່ເວົ້າແຫຼະ ເພິ່ນມັນເຖົ້າແລ້ວນະ ເຖົ້າແລ້ວ ມັນເກົ່າແລ້ວ ກໍຮູ້ຢູ່ແລ້ວວ່າເຮົາສູ້ນະ ໜັກສຸດນີ້ຂ້ອຍນະ ຕອນໄປນ້ອງພອນໄປນະ ນ້ອງພອນຕອນຂຶ້ນຖ້ຳບໍ່? ບໍ່ຕິເຈົ້າດອກ ຂ້ອຍກໍໜັກຄືກັນນະ ໃຈຈົນຊິຂາດ ເລື່ອງໄປ ອັນນັ້ນມັນຊິຂາດເລີຍ ໃຈ ນີ້ວ່າ ໂອ້ ຂາດແລ້ວ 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 ມັນຍັງຂາດ ໃຈຊິຂາດ ເອົາ ມັນແບບ ຍ່າງຫຼາຍບໍ່? ປະມານ ມັນຂຶ້ນພູ 2 ຫຼັກ ຊັນແບບນີ້ ເຮົາ ຂຶ້ນ 40 50 ອົງສາໄດ້ ລົງອີກເອື້ອຍ ຂຶ້ນອັນນີ້ນ້ອງນິວຈົນ ອໍ ຍອມຮັບນ້ອງນິວກໍຢ້ານ ທຸລັກທຸເລນະ ມັນຂຶ້ນໄປປະມານ ເພື່ອຂຶ້ນຮອດນະ ນອນປະມານສາມເທື່ອ ນອນເລີຍແຫຼະ ນັ່ງນີ້ບໍ່ໄຫວ ນອນ ຄືເຈົ້າເຫັນໃນຄລິບນະ ບໍ່ແມ່ນວ່າຄອນເທັນຄອນຫຍັງນະ ເມື່ອຍອີ່ຫຼີເດ້ພີ່ນ້ອງເອີຍ ແບບເຮົາບໍ່ໄຫວອີ່ຫຼີນະ ນັ້ນແຫຼະ ຄິດເບິ່ງວ່າເຮົາຍ່າງໃນພື້ນນີ້ 2 ຫຼັກນີ້ ເອົາແມ່ ອັນນີ້ຂຶ້ນ ແບບວ່າຊັນ ຊັນກໍຊັນອີ່ຫຼີ ຊັນແບບລົດຂຶ້ນບໍ່ໄດ້ ແມ່ນ ຊັນຈົນແບບວ່າເຮົາແບບມັນຢາກຫງາຍຫຼັງລົງຕະຫຼອດຫັ້ນນະ ປະມານນັ້ນ ຊັນອີ່ຫຼີຫຼອດ ເມື່ອຍ ແລ້ວກໍບໍ່ມີໃຜເປັນລົມຕິ ໜຶ່ງ ສາມ ເກືອບ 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 ບໍ່ເປັນລົມສັກຄັ້ງເລີຍ ເອົາ ໂອເຄ ດຽວມັນຊິຍາວ ເປັນແນວໃດສອງມື້ ເອົາລວມເລີຍສອງມື້ ຮູ້ສຶກແນວໃດ? ເມື່ອຍ ແຕ່ກະໂອເຄນະ ກະຮູ້ໆແຫຼະ ທຸກຄົນໄປນີ້ໄມ້ນ້ຳໃຈກະໂອເຄແຫຼະ ໂອເຄນີ້ຄືໂອເຄແບບໃດ? ໂອເຄເບິດເລີຍ ອະທິບາຍແດ່ກວ່າ ອະທິບາຍແດ່ກວ່າ ເອົາ ມັນກະ ເຫັນວ່າກໍໄດ້ ມັນກະບໍ່ຮູ້ຊິເວົ້າເດ້ ຕອນ ບໍ່ ມັນ ມາເຮົາກໍຕ້ອງ ແຕ່ກໍດີໃຈເດ້ ໄດ້ໄປແບບ ບໍ່ຄິດວ່າຊິໄດ້ໄປຮອດສ່ຳນີ້ນະ ເພາະວ່າເວົ້າກັນດົນແລ້ວ ບໍ່ຕຽງນີ້ເວົ້າກັນ ເວົ້າຈົນແບບວ່າ ບໍ່ຖືສາແລ້ວ ແບບວ່າມີແຕ່ຢາກໄປແຈກຜ້າຫົ່ມນຳ ຢາກໄປແຈກນັ້ນນີ້ນັ້ນນຳຫັ້ນນະ ແຕ່ວ່າບໍ່ຕຽງກໍຈົນບໍ່ຖືສາແລ້ວ ເວົ້າຕັ້ງແຕ່ປີທີ່ແລ້ວພຸ້ນແຫຼະ ກໍບໍ່ໄດ້ໄປຈັກເທື່ອພີ່ນ້ອງເອີຍ ບັດນີ້ກໍໄດ້ ບໍ່ມີຈັງຫວະຕຳກັນຈັກເທື່ອ ຕັດສິນໃຈໄດ້ໄປນຳ ກໍໄດ້ຢາກໃຫ້ໄປເປີດປະສົບການໃໝ່ໆ ນີ້ແຫຼະ ເພາະວ່າຄົນເຮົາມັນກໍບໍ່ມີອີ່ຫຍັງດີເທົ່າການກັບແບ່ງປັນເນາະ ນ້ຳໃຈຫັ້ນນະ ບໍ່ມີໃຜທີ່ມັກຄົນຂີ້ຖີ່ແມ່ນບໍ່? ເຖິງຊິລວຍປານໃດກໍບໍ່ໄດ້ອອນຊອນເຈົ້າເນາະ ຖ້າເຈົ້າຂີ້ຖີ່ເອົາ ແມ່ນບໍ່? ແມ່ນ ອັນນີ້ຖືເຮົາໃຫ້ນີ້ຮູ້ສຶກມັນດີຕໍ່ໃຈນະ ເຮົາບໍ່ມີຫຼາຍແຕ່ເຮົາແບ່ງນີ້ ມັນດີຕໍ່ໃຈ ປະມານນີ້ ລວຍລົ້ນພາດ ຄວາມຮູ້ສຶກຂ້ອຍກໍປະມານນີ້ແຫຼະ ປະມານນັ້ນ ແຕ່ວ່າບໍ່ເປັນເລີຍ ຍັງຕື່ນກ້ອງຢູ່ ຍັງຕື່ນຢູ່ຊ່ຳນີ້ນະ ຍັງບໍ່ຊິນຢູ່ບໍ່? ເບິ່ງເຂົາຢືມເງິນກັນຈົນນັ້ນເລີຍຕິ ຖ້າເຂົາວ່າອັດຄລິບຢືມເງິນກັນຈົນວ່າເບິດສະໝຸດສອງສາມເຫຼັ້ມ ເອົ້າ ສ່ວນໃຫຍ່ເປັນເບື້ອງຫຼັງເດ້ ແມ່ນໆ ເປັນເບື້ອງຫຼັງມາຕະຫຼອດ ແບັກເຮົາ ບໍ່ຄ່ອຍໄດ້ອອກມາ ຊິເບີກຢູ່ ຊິເບີກຢູ່ ໄປປົວ ໄປເບີກ ໄປປົວບໍ່? ຍັງບໍ່ແລ້ວຢູ່ກໍວ່າ ເປັນໄດ້ໃດວະ? ຂອບໃຈທຸກຄົນເດີ ໂດຍໆ ຂອບໃຈອີກ ຂອບໃຈບ່າວຕຽງ ໂດຍໆ ນີ້ແຫຼະ ຈົນຊີວິດກັນ ເຈົ້າເວົ້າແຕ່ປາກວ່ານັ້ນນະ ຕີກັນຫຼາຍເທື່ອແລ້ວ ໄປແທ້ບໍ່ ໄປແທ້ບໍ່ຢູ່ແຫຼະ ແຕ່ລາວເນາະ ໄປປົກກະຕິຂອງລາວ ເຮົານີ້ຢາກມືໃໝ່ແຮງແຫຼະ ຂອບໃຈທຸກຄົນ ໂດຍໆ ຢ່າໄຫ້ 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 ໄຫ້ ບໍ່ໄຫ້ ຈັ່ງໃດກໍຊິຢືມຢູ່ ບໍ່ໄດ້ນຳເໝືອນ ເຈົ້າບໍ່ລອດ ໂອເຄ ເອົາ ກັບໝູ່ຄູ່ນີ້ກະບໍ່ຫຍັງມາກມາຍລະນີ້ ເພາະວ່າເຮົາມັນແຫຼວແຫຼກລະເນາະ ສຸດແລ້ວນະ ເອີຍ ບໍ່ ມັນລຸຍໃສກໍລຸຍນຳກັນມາເບິດແລ້ວນະ ກະບໍ່ນັ້ນດອກ ແຕ່ວ່າເບິ່ງຕາລອຍນີ້ ນີ້ ອັນນີ້ກໍຊິໄດ້ໄປຫາໝໍຄືກັນ ແມ່ນ ເມົາຢາ ຊິໄດ້ໄປຫາໝໍຄືກັນນີ້ກະ ເມົາຢາຄືກັນ ເມົາຢາ ດີຫຳແດ່ ດີແຂ້ວແດ່ ດີໄຂ່ແດ່ ດຽວ ດຽວເອົາໄວ້ ຍັງເກາະ ຢາດີຫຳ ດີແຂ້ວ ເຈັບແຂ້ວແດ່ ແລ້ວກໍດີຫວັດ ດີໄຂ້ ເຈົ້າກໍຫຳກັບເປັນໄຂ້ຄືກັນ ອະນາຄົດຂ້ອຍແຫຼະ ເລວແຫຼະບັດນີ້ ບໍ່ ຄວາມໝາຍວ່າເຈັບແຂ້ວ ຫຼືວ່າເຈັບໄຂ້ແຫຼະພີ່ນ້ອງ ແລ້ວກໍອັນນີ້ກໍກິນຢາດຽວກັນນີ້ນະ ປະມານນີ້ ແກ້ປວດກັນເບິດນະ ມັນ ເຈົ້າຊິເຈັບຫຍັງກໍກິນຢາດຽວກັນນະ ປະມານນີ້ນະ ມັນປວດຄືກັນເດ້ ປວດຄືກັນ ເປັນຫຍັງໄຂ້ ເຈັບຄໍບໍ່? ເຈັບຄໍ ເຈັບຄໍ ເຈົ້າໄດ້ເຈັບຫຍັງ? ເຈັບຫົວໃຈ ເທີ ບໍ່ທຳມະດາ ຜູ້ບ່າວ ເມກ ບໍ່ເມກເຈັບຫຍັງ? ຕອບນະແມ່ ບໍ່ເມກ ເບື່ອແຮງແລ້ວ ເຈົ້ານ້ອຍເຈົ້າເຊົາໄດ້ແລ້ວ ໂອເຄເດີ ຈັ່ງໃດກໍບ່າວຕຽງກໍຂອບໃຈທາງທີມງານເດີ ອີກຄັ້ງໜຶ່ງເດີ ເພາະວ່າບ່າວຕຽງເປັນຄົນແຈ້ງໄປເອງ ພີ່ນ້ອງ ເປັນຄົນແຈ້ງໄປໃນກຸ່ມ ເພາະວ່າເຮົາຈະມີກຸ່ມໄວ້ແຫຼະ ວ່າຂໍລົດທາງທີມງານໄປຮ່ວມນຳ ເພາະວ່າທາງນ້ອງຕ້າເພິ່ນຊື່ນ້ອງຕ້າ ທີ່ວ່າລະດົມເຄື່ອງໄປມື້ວານນີ້ແຫຼະ ເພິ່ນກໍເປັນ FC ບ່າວຕຽງ ແລ້ວກໍເພິ່ນກໍປະສານມາຫາວ່າ ອ້າຍ ພໍຊິມີລົດພານ້ອງໄປແຈກຂອງບໍ່ເນາະ ເພິ່ນລວບລວມ ເພິ່ນບໍ່ໄດ້ມີຫຍັງດອກ ບໍ່ໄດ້ມີຊ່ອງຢູທູບ ບໍ່ໄດ້ມີຫຍັງ ແຕ່ເພິ່ນກໍຢາກເຮັດດ້ວຍໃຈ ອັນນັ້ນກໍຖືຍອມຮັບນ້ຳໃຈເພິ່ນຢູ່ເນາະ ກໍເລີຍ ບ່າວຕຽງກໍເລີຍວ່າ ອ້າຍຊິລອງຫາເບິ່ງ ຊິລອງປະສານທີມງານເບິ່ງ ແຕ່ບໍ່ແນ່ໃຈວ່າຊິວ່າງຫຼືບໍ່ ຖ້າວ່າງກໍອາດຈະໄດ້ໄປ ຖ້າບໍ່ວ່າງກໍມີແຕ່ວ່າບ່າວຕຽງກໍຊິໄປຄົນດຽວແຕ່ກ່ອນຫັ້ນນະ ປະມານນີ້ ກໍເລີຍໝູ່ກໍສະຫຼະເວລາມາໃຫ້ເນາະ. ຂອບອົກຂອບໃຈຫຼາຍໆເດີ. ຄືເກົ່າ ພີ່ນ້ອງເອີຍ ໄປນຳກັນເດີນ້ອງເດີ ເບິດທຸກຜູ້ທຸກຄົນ. ໄປ ມີແຕ່ມື້ນີ້ເຮົາກໍຊິຂໍໂຕເດີນທາງກັບບ້ານໃຜບ້ານລາວ ບາດນີ້ພັກຜ່ອນ ມີແຕ່ມື້ອື່ນກໍຈັ່ງວ່າກັນໃໝ່ເນາະ. ເລີ່ມງານການໃຜມັນກໍ ທາງເຈ້ເພິ່ນກໍຊິໄປເປີດຮ້ານເປີດຫຍັງໄດ້ ປິດສອງມື້ແລ້ວ ຊິມາໃສ່ນ້ຳເກືອກ່ອນ. ໂດຍ ແບັກ ເຈົ້າເດ້ ເບິ່ງ ເບິ່ງ ອັນ ໃສ່ຫຍັງ ເບິ່ງພີ່ນ້ອງເອີຍ ເບິ່ງ ໄປໃສ່ນ້ຳຫຳ ພໍໄດ້ຊ່ອງດຽວຢູ່ນີ້ເນາະ ນີ້ຕິວເອນີ້ເນາະ ຢາກໃຫ້ເຮົາ ເອົາຫຳຢູ່ເບິດມື້ ກໍຫຳເບິດ ຈັກອີຫຍັງບຸ. ວ່າຊິລືມໄປເດ້ ໂຕນບໍ່ໄດ້ກໍຄືຈຸ້ຍ ກໍຮູ້ຢູ່ດອກວ່າມັນເຈັບກໍເອົາ ເອີ້ນເດັກນ້ອຍເດ້ ຫຳເຮັດ ແຕ່ຍັງດີມັນເປັນຄຳທ້ອງຖິ່ນເດ້ ຖ້າເປັນຄຳອື່ນນີ້ບໍ່ໄດ້ ມາເດີບັດນີ້ ເວົ້າກັນຢ່າຄຳດຽວນະ ອັນນີ້ເປັນຄຳທ້ອງຖິ່ນກໍຍັງພໍໄດ້ຢູ່ເດ້ ຍົກຕົວຢ່າງຄື ຕໍ ຕະ ນີ້ ຕາຍນີ້ ແບບວ່າເຮົາເວົ້າດຸນີ້ກໍບໍ່ໄດ້ເດ້ ມັນເປັນຄຳທີ່ແບບຜິດ ເອົານີ້ຜິດເດ້ ລອງເວົ້າໂລດ ເອົານີ້ ບໍ່ໄດ້ອີກ ເອົານີ້ເລີຍຕິ ໂອ້ຍ ໂຍງໄປໃສ່ອີກ ໂອເຄ ເອົາ ຂໍໂທດຂໍອະໄພຫຼາຍເດີເຈ້ເດີ ພາໄປເດິກໄປດື່ນເດີ ແລ້ວບໍ່ເປັນຫຍັງ ແຕ່ນັ້ນກໍຄືເກົ່າຫັ້ນແຫຼະ ກໍຢືມຄືເກົ່າ ແຈ້ງ ພາໄປແຈ້ງ ນີ້ແຫຼະ ເພາະວ່າແຕ່ລະຄົນມັນກໍບໍ່ໄດ້ຄືເຮົາເດ້ ອັນນັ້ນກໍແອດມິນ ບ່າວຄຳທາງຫຼັງເດີພີ່ນ້ອງເດີ ຂໍໂທດຫຼາຍໆເດີນ້ອງເດີ ພາໄປເດິກໄປດື່ນ ໄປນຳກັນພີ່ນ້ອງເອີຍ ເພາະວ່າສ່ວນຫຼາຍແຕ່ລະຄົນລາງເທື່ອບໍ່ໄດ້ຄືເຮົາໃດ ບ່າວຕຽງນີ້ແຈ້ງກໍໄດ້ ບໍ່ຍາກມີບັນຫາເນາະ ຄືບ່າວຕຽງນີ້ທີມງານກໍຄືກັນພີ່ນ້ອງ ແຕ່ວ່າສຳລັບຄືນີ້ ຄືນ້ອງເພິ່ນກໍບໍ່ ອາດຈະບໍ່ເກີນ 10 ໂມງ 11 ໂມງດອກເນາະ ປະມານນີ້ກໍນອນແລ້ວ ປະມານນີ້ນະ ເວລາປົກກະຕິຂອງຄົນທົ່ວໄປນະ ແຕ່ເຮົານີ້ມັນບໍ່ປົກກະຕິອີ່ຫຼີ ບໍ່ປົກກະຕິອີ່ຫຼີເດ້ ທ່ຽງຄືນນີ້ຕາໃສເສີຍແຫຼະ ພຸ້ນແຫຼະ ລາງເທື່ອກໍເພິ່ນຈະລຸກໜຶ້ງເຂົ້າ ພີ່ນ້ອງເອີຍ ໂກ້ງເກ້ງເກ້ງມາຈັ່ງໄດ້ນອນໄດ້ຂ້ອຍ ປະມານນັ້ນນະ ອີ່ຫຼີ ໄປ ໂອເຄ ຢູ່ດີມີແຮງເດີພີ່ນ້ອງເດີ ຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆ FC ທີ່ໃຫ້ກຳລັງແຮງໃຈ ແລະກໍຕິດຕາມເດີພີ່ນ້ອງເດີ ເບິດສູ່ຄູ່ສູ່ຄົນຄືເກົ່າ ດຽວມື້ໜ້າມື້ໃນເຮົາກໍຈັ່ງວາງແຜນລຸຍກັນໃໝ່ ແຕ່ວ່າສຳລັບຮອບນີ້ກໍພັກຜ່ອນກ່ອນຈັກມື້ຈັກໃດເນາະ ບໍ່ໄຫວແລ້ວ ທີມງານກໍໄດ້ສູ້ກັນຫຼາຍແລ້ວ ຢູ່ດີມີແຮງພີ່ນ້ອງເອີຍ ສະບາຍດີເດີພີ່ນ້ອງເບິດສູ່ຄູ່ສູ່ຄົນ ບາຍບາຍ ກັບໄປນອນ.